ສະບາຍດີ. ໂດຍ ນ້ອງຊື່ນາງອາລິການ ລາດວົງໄຊເນາະ. ນ້ອງຮຽນ ດຽວນີ້ນ້ອງຮຽນຢູ່ມະຫາວິທະຍາໄລທຸລະກິດ ແລະ ເຕັກໂນໂລຊີຮາໂນ້ຍ ສຶກສາຢູ່ທີ່ຮາໂນ້ຍ. ແລ້ວມື້ນີ້ຫັ້ນນ້ອງກໍພາກພູມໃຈຫຼາຍທີ່ໄດ້ມາຮຽນກັບອ້າຍສອນໄຊເນາະ ເພາະວ່າມັນຈະມີສອງຄອດທີ່ນ້ອງຈະຮຽນ, ໜຶ່ງຫັ້ນຈະເປັນການເຊວ, ສອງມາຈະເປັນການອອນລາຍ ເຟສບຸກ ຢູທູບ ໂຕນີ້ຫັ້ນຈະເປັນວິດີໂອ. ແລ້ວສ່ວນກາມື້ທຳອິດທີ່ນ້ອງຮຽນຫັ້ນຈະເປັນການເຊວ ເຮັດແນວໃດຈຶ່ງໃຫ້ເຂົ້າເຖິງລູກຄ້າ, ຈິດໃຈຂອງລູກຄ້າວ່າເປັນແນວໃດ, ການຂາຍວ່າລູກຄ້າຫັ້ນຕ້ອງການຫຍັງ, ເຮັດຫຍັງແດ່ ເພື່ອທີ່ເຮົາຈະເຂົ້າໄປເຖິງລູກຄ້າໄດ້, ເພື່ອທີ່ເຮົາຈະຂາຍໄດ້ ແລ້ວກໍປິດການຂາຍໄດ້ດີເນາະ. ໂຕມື້ທຳອິດຫັ້ນນ້ອງຈະແບບ ທິດສະດີນີ້ນ້ອງຈະໂຟກັສໂຕທິດສະດີນີ້ທີ່ສຸດ. ແລ້ວຕໍ່ມາມື້ທີສອງນ້ອງຈະໄດ້ຮຽນກ່ຽວກັບອອນລາຍ ເຟສບຸກ ຢູທູບ ການສ້າງວິດີໂອ ການເຮັດແນວໃດໂຄສະນາທາງເຟສບຸກ ທາງຢູທູບ ວິດີໂອໂຕນີ້ເຮົາຈະເປັນຕັດຕໍ່ໄດ້ຂຶ້ນມາເນາະ. ແລະສຸດທ້າຍນີ້ນ້ອງກໍຂໍ ຖ້າໃຜສົນໃຈທີ່ຈະເຮັດທຸລະກິດ ຂໍໃຫ້ເນັ້ນໜັກໄປທີ່ການອອນລາຍ ເພື່ອທີ່ເຮົາຈະໄດ້ການຕະຫຼາດທີ່ກວ້າງຂວາງ ເປີດກວ້າງ ເພາະວ່າໂລກນີ້ມັນຈະເປັນໂລກເທັກໂນໂລຊີທີ່ທັນສະໄໝ. ສະນັ້ນເຮົາຕ້ອງຫັນມາທາງນີ້. ຈັ່ງໃດກໍຂໍຝາກຜົນງານຂອງອ້າຍສອນໄຊ, ຖ້າໃຜສົນໃຈກະມີຫຍັງໃຫ້ມາປຶກສາກັບລາວໄດ້ເນາະ. ແລະສຸດທ້າຍນີ້ກໍຂໍອວຍພອນໃຫ້ໄຊທຸກຄົນຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ປະສົບຜົນສຳເລັດໃນໜ້າທີ່ວຽກງານ. ຂໍຂອບໃຈ.